ໃນວັນທີ 27 ກັນຍາ 2025 ຄັ້ງທຳອິດທີ່ສະໂມສອນພິກເກີບອລນາຊາຍທອງ ຮ່ວມກັບນັກທຸລະກິດຫວຽດນາມ ແລະ ລາວ ໄດ້ຈັດພິທີມອບຮັບລົດຖີບຈຳນວນ 100 ຄັນ ໃຫ້ແກ່ເດັກນ້ອຍນັກຮຽນທີ່ທຸກຍາກຢູ່ທາງເມືອງນາຊາຍທອງ ພ້ອມກັບມອບອຸປະກອນການສຶກສາຈຳນວນໜຶ່ງ ລວມມູນຄ່າແມ່ນ 200 ລ້ານກີບ. ພິທີມອບຮັບລົດຖີບຈຳນວນ 100 ຄັນ ໃຫ້ແກ່ເດັກນ້ອຍນັກຮຽນທີ່ທຸກຍາກຢູ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ພ້ອມມອບອຸປະກອນການສຶກສາຈຳນວນໜຶ່ງ ລວມມູນຄ່າ 200 ລ້ານກວ່າກີບ ຕາງໜ້າມອບໂດຍທ່ານ ວໍ ຫງອກທຳ ປະທານສະໂມສອນພິກເກີບອລນາຊາຍທອງ ພ້ອມຄະນະ, ຮັບໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ພ້ອມຂະແໜງການທີ່ກ່ຽວຂ້ອງ ແລ້ວມອບຕໍ່ໃຫ້ກັບບັນດານ້ອງນ້ອຍນັກຮຽນທີ່ທຸກຍາກຢູ່ເມືອງນາຊາຍທອງ ຈຳນວນ 100 ນ້ອງ. ການມອບຮັບລົດຖີບ 100 ຄັນຄັ້ງນີ້ ເປັນການລະດົມທຶນຈາກບັນດາສະມາຊິກພາຍໃນສະໂມສອນທີ່ພວມດຳເນີນທຸລະກິດຢູ່ໃນລາວ ທີ່ເຫັນໄດ້ເຖິງຄວາມຈຳເປັນ ແລະ ຄວາມສຳຄັນຂອງການສຶກສາຢູ່ເມືອງນາຊາຍທອງ, ທັງເປັນການສະແດງຄວາມມີນ້ຳໃຈ ແລະ ຄວາມສາມັກຄີຂອງສະມາຊິກ. ອ້າຍນ້ອງຄົນຫວຽດນາມມາຫາເຮັດທຸລະກິດຢູ່ລາວນີ້ດົນແລ້ວ ກະທີ່ວ່າແນວໃດກະເຮົາກະເຮັດວຽກຢູ່ລາວ ເຮົາກະເອີ້ນງ່າຍໆ ຄືວ່າເຄິ່ງລາວເຄິ່ງຫວຽດຢູ່ແລ້ວ ແລ້ວກະມີການຊ່ວຍເຫຼືອ ການເຮັດບໍລິຈາກຕະຫຼອດໄປທຸກປີ ທຸກໆປີ. ພໍດີທີ່ວ່າອ້າຍນ້ອງເຮົາໄດ້ປະກອບເຄື່ອງທີ່ວ່າຊ່ວຍເຫຼືອເດັກນ້ອຍທີ່ວ່ານັກຮຽນທຸກຍາກຢູ່ເມືອງນາຊາຍທອງຂອງເຮົານີ້ ກໍແມ່ນມີຈັດໃຫ້ເປັນ 100 ຊຸດ ໃຫ້ 100 ນັກຮຽນທີ່ວ່າທຸກຍາກແມ່ນມີລົດຖີບ 100 ຄັນ ແລ້ວກະອີກ ແລະ ມີກະເປົາ ມີປຶ້ມ ມີບິກ ກະຈັດເປັນ 100 ຊຸດ ລວມທັງໝົດມູນຄ່າກະປະມານ 100 200 ລ້ານ ປະມານ 200 ລ້ານນະເຈົ້າ. ເອົາ ຂອບໃຈຫຼາຍໆ. ໃນອະນາຄົດເດ ຍັງຊິຊ່ວຍເຫຼືອຕື່ມອີກບໍ່? ມີແຜນຈັ່ງໃດຕື່ມອີກ? ເລື່ອງອະນາຄົດຕໍ່ໄປນີ້ກະແນວໃດເຮົາກະເປັນຄົນຫວຽດນາມທີ່ ແຕ່ວ່າອ້າຍນ້ອງຄົນຫວຽດນາມມາຫາເຮັດທຸລະກິດຢູ່ລາວນີ້ດົນແລ້ວ ກະທີ່ວ່າແນວໃດກະເຮົາກະເຮັດວຽກຢູ່ລາວ ເຮົາກະເອີ້ນງ່າຍໆ ຄືວ່າເຄິ່ງລາວເຄິ່ງຫວຽດຢູ່ແລ້ວ ແລ້ວກະມີການຊ່ວຍເຫຼືອ ການເຮັດບໍລິຈາກຕະຫຼອດໄປທຸກປີ ທຸກໆປີ. ກິດຈະກຳຂອງພວກເຮົາມື້ນີ້ເກີດຂຶ້ນ ກະແມ່ນການປະກອບສ່ວນຂອງບັນດາທ່ານທີ່ເປັນນັກທຸລະກິດຂອງຫວຽດນາມທີ່ປະຈຳຢູ່ເມືອງນາຊາຍທອງ ກໍຄືຢູ່ນະຄອນຫຼວງວຽງຈັນ ໄດ້ສົມທົບເປັນອຸປະກອນການຮຽນ ແລະ ກະລົດຖີບນີ້ແຫຼະ ໃຫ້ແກ່ລູກນັກຮຽນ ນ້ອງນັກຮຽນຂອງພວກເຮົາ. ຖືວ່າມື້ນີ້ກະລົດຖີບກະຈຳນວນ 100 ຄັນ ແລ້ວກະອຸປະກອນການຮຽນກະຖືວ່າ 100 ຊຸດ. ຂ້າພະເຈົ້າກໍຖືວ່າມີຄວາມພາກພູມໃຈທີ່ໄດ້ຮັບການເຄື່ອງຊ່ວຍເຫຼືອໃນມື້ນີ້ ຫຼືວ່າໄດ້ມອບຕໍ່ໃຫ້ຜູ້ປົກຄອງ ແລ້ວກະລູກນັກຮຽນ ນ້ອງນັກຮຽນຢູ່ພາຍໃນເມືອງຂອງພວກເຮົາ ຫຼືວ່າກະໄດ້ເນັ້ນ ໄດ້ແນະນຳໃຫ້ນຳໃຊ້ອຸປະກອນ ແລະ ພາຫະນະດັ່ງກ່າວນີ້ໃຫ້ເກີດຜົນປະໂຫຍດສູງສຸດຫັ້ນແຫຼະ. ໃນພິທີຄັ້ງນີ້ ທາງສະໂມສອນໄດ້ຈັດການແຂ່ງຂັນກິລາພິກເກີບອລ ທີ່ມີການແຂ່ງຂັນ 21 ຄູ່ ເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ເພື່ອສຸຂະພາບທີ່ແຂງແຮງ. ການຈັດງານຄັ້ງນີ້ຂອງສະໂມສອນພິກເກີບອລນາຊາຍທອງ ຈັດຂຶ້ນເປັນຄັ້ງທຳອິດ ເພື່ອເປັນການຊ່ວຍເຫຼືອນັກຮຽນທີ່ທຸກຍາກຂາດເຂີນ ແຕ່ຕ້ອງເປັນນັກຮຽນທີ່ຄຳຮູ້, ຮຽນດີຮຽນເກັ່ງ. ໃຫ້ລູກຍ່າງໄປບາງມື້ນະ, ບາງມື້ເຮົາກໍໄປສົ່ງ, ບາງເທື່ອແມ່ມີວຽກລະເຮົາບໍ່ໄດ້ໄປສົ່ງຫັ້ນນະ, ໃຫ້ລູກຍ່າງໄປຫັ້ນນະ. ແລ້ວບັດນີ້ເຮົາໄດ້ລົດຖີບນີ້ມັນຊິສະບາຍບໍ່? ສະບາຍ, ດີໃຈ, ດີໃຈຫຼາຍທີ່ມີໂຄງການແບບນີ້. ຂອບໃຈເພິ່ນຈັ່ງໃດແດ່? ຢາກຂອບໃຈວ່າທີ່ໄດ້ມາຊ່ວຍເຫຼືອເຮົາ, ເຮົາເປັນຄອບຄົວໜຶ່ງທີ່ທຸກຍາກຂາດເຂີນ ບໍ່ມີຫຍັງຫັ້ນນະ, ເພິ່ນມາຊ່ວຍ ດີໃຈ, ດີໃຈຫຼາຍ. ຍ່າງ. ຍ່າງ. ມື້ນີ້ໄດ້ລົດຖີບຂີ່ມາເລີຍບໍ່? ໂດຍ. ດີໃຈບໍ່? ດີໃຈ. ຂອບໃຈເພິ່ນແດ່. ຂອບໃຈ. ເວົ້າໃຫ້ຟັງ ແຕ່ລະມື້ເຮົາຍ່າງໄປໂຮງຮຽນບໍ່ ຫຼືວ່າຈັ່ງໃດ? ຍ່າງໄປ. ບາງມື້ເພິ່ນກະເຫັນແລ້ວເພິ່ນກະສົ່ງ ແລະມາເຮືອນກະຍ່າງ ແລ້ວເພິ່ນກະເຫັນເພິ່ນກະເອົາສົ່ງຄືເກົ່າ. ຕອນນີ້ເຮົາມີລົດຖີບແລ້ວເຮັດຈັ່ງໃດ? ດີ ຂີ່ລົດຖີບໄປ ແລ້ວຂີ່ກະຂີ່ມາແລ້ວເລີ່ມມາໜຶ້ງເຂົ້າ ໜຶ້ງເຂົ້າເຮັດວຽກເຮືອນຖ້າແມ່. ຂໍຂອບໃຈທາງສະໂມສອນເພິ່ນເນາະ ທີ່ເພິ່ນມາຊ່ອຍເຫຼືອຄອບຄົວທຸກຍາກເນາະ ເພາະວ່າພວກເຮົາກະຄອບຄົວທຸກຍາກມາຢູ່ອາໄສບ້ານເມືອງເພິ່ນ. ຂໍຂອບໃຈທາງສະໂມສອນເພິ່ນຫຼາຍໆ. ດີໃຈ. ຫຼານໃຊ້ລົດຖີບໄປເຮັດຫຍັງ? ໄປທ່ຽວຮຽນ. ຫຼານ ຕັ້ງໃຈຮຽນຂຶ້ນບໍ່? ໂດຍ ຫຼານຊິຕັ້ງໃຈຮຽນ. ສຳລັບການຊ່ວຍເຫຼືອໃນອະນາຄົດ, ທາງສະໂມສອນມີແຜນທີ່ຈະລະດົມທຶນຊ່ວຍເຫຼືອນັກຮຽນທີ່ມີສະພາບຄອບຄົວທຸກຍາກ, ແຕ່ເປັນນັກຮຽນດີ, ຕັ້ງໃຈຮຽນ, ເປັນແບບຢ່າງໃຫ້ກັບສັງຄົມ, ໂດຍທາງສະໂມສອນຈະພ້ອມກັນລະດົມໃຫ້ທຶນການສຶກສາ ເພື່ອໃຫ້ເຂົາເຈົ້າໄດ້ຮັບການສຶກສາທີ່ສູງຂຶ້ນ. ສຳລັບສະໂມສອນພິກເກີບອລສ້າງຕັ້ງຂຶ້ນໃນປີ 2025 ມີສະມາຊິກ 20 ຄົນທີ່ພວມດຳເນີນທຸລະກິດຢູ່ລາວ, ໂດຍສະເພາະຢູ່ເມືອງນາຊາຍທອງ.